ສະບາຍດີເນາະ ເຮົາປະກາດຕາມຫາຄົນທີ່ຢາກເຮັດອອນລາຍ ຫຼືວ່າອອນລາຍອອບລາຍເນາະ ຄົນທີ່ຢາກມີລາຍໄດ້ເຂົ້າອີກໜຶ່ງກະເປົາເນາະ ມັກຮັກໃນການຂາຍເນາະ ຕ້ອງມັກຮັກໃນການຂາຍແບບ ຂາຍສິນຄ້າ ຂາຍສະບູບໍ ຂາຍອາຫານເສີມຕ່າງໆເນາະ ເຮົາຍັງຕາມຫາຢູ່ເດີເນາະ ຜູ້ໃດທີ່ຢາກມີລາຍໄດ້ເຂົ້າອີກໜຶ່ງກະເປົາ ເພາະວ່າເງິນເດືອນຍຸກນີ້ເນາະ ເງິນເດືອນຍຸກນີ້ບໍ່ພໍຈ່າຍ ບໍ່ພໍໃຊ້ ສະນັ້ນແລ້ວທຸກຄົນຕ້ອງມີອາຊີບເສີມ ແລ້ວອາຊີບເສີມທີ່ມັນຈະໄປໄວທີ່ສຸດນັ້ນກໍຄືອອນລາຍເນາະ ຖ້າທຸກຄົນ ຜູ້ໃດເຮັດບໍ່ເປັນ ເຮົາສາມາດສອນເນາະ ເຮົາສອນຈົນເປັນແຫຼະ ຖ້າເຈົ້າຕັ້ງໃຈ ເຈົ້າກໍເປັນໄວ ແລ້ວກໍມີລາຍໄດ້ເຂົ້າກະເປົາໄວເນາະ ອັນນີ້ບໍ່ໄດ້ລົງທຶນຫຍັງຫຼາຍ ລົງທຶນຄວາມຮູ້ ໃຫ້ທ່ານລົງທຶນເວລາມາຮຽນຮູ້ກັບເຮົາເນາະ ເຮົາສອນໃຫ້ ການຕະຫຼາດບໍ່ເປັນບໍ ຂາຍແບບໃດຫຍັງ ເຮົາສອນໃຫ້ໝົດເນາະ ຂໍພຽງເຈົ້າໃສ່ໃຈນຳ ໃສ່ໃຈ ຫຼືວ່າສະຫຼະເວລາມາຮຽນນຳພວກເຮົາເນາະ ພວກເຮົາຈະມີສິນຄ້າຫຼາກຫຼາຍອັນ ແມ້ແຕ່ກະເປົາບໍ ອີ່ຫຍັງເປັນຕົ້ນໄປເນາະ ເປັນສະບູ ເປັນອີ່ຫຍັງ ເປັນອາຫານເສີມທີ່ດູແລສຸຂະພາບ ອີ່ຫຍັງຕ່າງໆເນາະ ແລ້ວເຮົາຍັງມີການຝຶກອົບຮົມອີກເນາະ ຖ້າວ່າຜູ້ໃດສົນໃຈ ເຫັນໂອກາດເນາະ ເພາະວ່າເຮົາຈະບໍ່ໝິ່ນເງິນນ້ອຍ ບໍ່ຄອຍວາສະໜາ ລຸຍຢ່າງດຽວເນາະ ແລ້ວເຮົາເຮັດເປັນທີມອີກເນາະທຸກຄົນເນາະ ເຮົາເຮັດເປັນທີມ ຖ້າຜູ້ໃດສົນໃຈທັກຖາມເຂົ້າມາເນາະ ຖ້າວ່າຢາກມີລາຍໄດ້ ບໍ່ຕິບໍ່ຮີການເຮັດອອນລາຍ ບໍ່ຕິບໍ່ຮີການຂາຍເປັນແມ່ຄ້າ ບາງທີເຈົ້າອາດຈະເປັນແມ່ຄ້າ ຕໍ່ໄປເຈົ້າອາດເປັນນັກທຸລະກິດກໍໄດ້ເນາະ ມັນຂຶ້ນກັບວ່າເຈົ້າເລືອກຈະເປັນແບບໃດເນາະ ການທີ່ເຮົາເປັນແມ່ຄ້າ ເລີ່ມຕົ້ນຈາກຈຸດນ້ອຍໆ ຕໍ່ໄປເຮົາກໍສາມາດເປັນເຈົ້າຂອງແບຣນໄດ້ຄືກັນເນາະທຸກຄົນເນາະ ມັນຂຶ້ນກັບຄວາມຕັ້ງໃຈ ຄວາມໃສ່ໃຈຂອງເຮົາວ່າເຮົາມັກຮັກບໍ່ ຖ້າເຮົາມັກເຮັດວຽກ ເຮັດວຽກຢູ່ໃນຫ້ອງການ ບໍ່ມັກການຂາຍກໍເຮັດບໍ່ໄດ້ເນາະ ຕ້ອງມີການຮັກ ການມັກໃນການຂາຍນຳເດີເນາະ ຖ້າຜູ້ໃດສົນໃຈເນາະ ນີ້ເລີຍ ໂທຫານຸດກໍໄດ້ເນາະ ຫຼືວ່າຖາມຂໍ້ມູນເພີ່ມເຕີມນຳນຸດເນາະ ອໍ ອີກຢ່າງ ເຮົາຍັງມີການຂາຍປະກັນໄພນຳເດີທຸກຄົນເນາະ ຂາຍປະກັນໄພລົດ ປະກັນໄພຊີວິດ ປະກັນໄພສຸຂະພາບ ແລະ ປະກັນໄພອຸບັດຕິເຫດເນາະ ມັນມີຫຼາກຫຼາຍໃຫ້ເຮົາຂາຍເນາະ ຂຶ້ນກັບວ່າ ແລ້ວມີປະກັນໄພຕະຫຼອດຊີບນຳເນາະທຸກຄົນເນາະ ສາມາດໂທເຂົ້າມາ ຫຼືວ່າຖາມນຸດເຂົ້າມາວ່າມັກແບບໃດເນາະ ເຮົາມີທິດທາງການຫາລາຍໄດ້ເຂົ້າອີກໜຶ່ງກະເປົາໃຫ້ທຸກທ່ານເນາະ ໂອເຄ ແລ້ວເຈີກັນໃນຄລິບໜ້າ ສຳລັບຄລິບນີ້ ບາຍບາຍ.